ສາວເດັກນ້ອຍຄົນນີ້ຖືກເລກ 50 ລ້ານ ສຸດທ້າຍບໍ່ໄດ້ເງິນ ຍ້ອນຄົນທີ່ຂາຍເລກມາຍາດເອົາບິນໄປ ຢູ່ທີ່ໜ້າໂຮງຮຽນເນາະ. ສະບາຍດີເນາະ FC ຝັ່ງລາວ ແລະ ຝັ່ງໄທເນາະ. ຄລິບນີ້ ຖ້າໃຜຢາກຟັງຄລິບນີ້ກະກົດໄລກົດແຊເນາະ ເພາະວ່າບ່າວສົງຊິເວົ້າໃຫ້ເຕັມໆເລີຍວ່າເດັກນ້ອຍຄົນນີ້ ສາເຫດຖືກເລກຍ້ອນຫຍັງເນາະ ແລະ ເປັນຈັ່ງໃດຈຶ່ງບໍ່ໄດ້ເງິນເນາະ. ກະຄືວ່າສາວເດັກນ້ອຍຄົນນີ້ຮຽນຢູ່ ປ.5 ເນາະ ປະຖົມ ປ.5 ກະເລີຍເຫັນເງິນໃບແສນ ໃບແສນຫັ້ນບິນ ລົມພັດມາເນາະ ລົມພັດມາຢູ່ທາງ ກະເລີຍເອົາເງິນໃບແສນນັ້ນໄປຊື້ເລກ ບໍ່ຄິດບໍ່ຝັນວ່າຊິຊື້ເລກຫັ້ນນະ. ບັງເອີນສົງໄສມີຄົນມາບອກເລກນ້ອງເນາະ 918 ຕອນວັນທີ 22 ເນາະ ກະເລີຍເອົາເງິນຕອນໃບແສນໄປຊື້ເລກ ໄປຊື້ເລກແບບຊື້ 20 ພັນ ແມ່ເດັກບໍ່ກົດ ແມ່ເດັກວ່າບໍ່ຂາຍ ປະມານນັ້ນເນາະ ບໍ່ຂາຍ 20 ພັນ ກົດບິນອອກມາໄດ້ຕັ້ງແຕ່ແສນ ນ້ອງຄົນນີ້ເລີຍວ່າບໍ່ເອົາ ເອົາ 20 ພັນ ແມ່ເດັກກະເລີຍວ່າບໍ່ໄດ້ ບໍ່ໄດ້ແລ້ວ ຂ້ອຍຄີໃຫ້ເຈົ້າເຖິງແສນແລ້ວ ກະເລີຍເອົາເລີຍ. ນ້ອງຄົນນັ້ນບໍ່ຈັກດອກ ຊິບໍ່ຈັກດອກວ່າໃບແສນນັ້ນມັນຫຼາຍສ່ຳໃດ ບໍ່ຮູ້ດອກ ມີແຕ່ວ່າເວົ້າເລື່ອງ ມີແຕ່ວ່າຊື້ເນາະ ຊື້ໄປແລ້ວກະເອົາບິນໃສ່ຖົງໄປໂຮງຮຽນຕໍ່ເນາະ ເອົາບິນໃສ່ຖົງໄປໂຮງຮຽນຕໍ່ ແລ້ວກະເລີຍຜ່ານໄປມື້ໜຶ່ງເນາະ ຜ່ານໄປມື້ໜຶ່ງກະຍັງບໍ່ທັນຈັກວ່າເລກອອກ 918 918 ດອກ ກະເງິນບິນຫັ້ນຍັງຢູ່ໃນຖົງເລີຍ ແລ້ວກະບໍ່ຮູ້ຈັກວ່າຂ້ອຍຊື້ເລກ ບໍ່ຮູ້ ມີແຕ່ວ່າເຂົ້າໂຮງຮຽນໄປເລີຍ. ກະເລີຍນາຍຄູຖາມວ່າ ມີຄົນຖືກເລກບໍ່ ປະມານນັ້ນເນາະ ມີຄົນຖືກເລກບໍ່ ນ້ອງກະເລີຍວ່າ ຖາມນາຍຄູວ່າເລກອອກຫຍັງເນາະ 918 ນາຍຄູວ່າເນາະ 918 ອ້າວ ນ້ອງກະເລີຍວ່າ ຂ້ອຍຖືກແລ້ວເດ້ ຂ້ອຍຖືກ ຂ້ອຍຊື້ 918 ນາຍຄູກະເລີຍຖາມວ່າ ບິນໄປໃສ ບິນບໍ່ເຫັນ ບິນເຂົາມາເອົາແລ້ວ ເຂົາມາເອົາບິນຂອງນ້ອງໄປຂຶ້ນເງິນ. ສຸດທ້າຍກະເລີຍຫາຍໄປປະມານ 4-5 ວັນ ບໍ່ເຫັນເອົາເງິນມາສົ່ງນ້ອງເນາະ. ທຸກຄົນມີຄວາມຄິດເຫັນແບບໃດວ່າ ນ້ອງນີ້ຊິໄດ້ເງິນບໍ່ ຫຼືວ່າບໍ່ໄດ້ເນາະ? ໂອ້ ຕາຍແລ້ວເນາະ ຄົນທີ່ນ້ອງໄປຊື້ເລກນຳ ກະຍັງເຮັດໃຫ້ນ້ອງແນວນີ້ໄດ້ ຈັກຊິເປັນຄົນແນວໃດເນາະ. ສົມເພດເວທະນານ້ອງອີ່ຫຼີອີ່ຫຼໍ ນ້ອງເດັກນ້ອຍຕາດຳໆ ກະຍັງເຮັດລົງໄດ້ເນາະ. ກະຂໍໃຫ້ນ້ອງໄດ້ເງິນຄືນເດີ ຖືກເລກສາມໂຕ 50 ລ້ານ ບໍ່ແມ່ນທຳມະດາເດີ 50 ລ້ານນີ້ມັນຫຼາຍໃດ ຫຼາຍໆ. ແຕ່ວ່າຄົນທີ່ຂາຍເລກໃຫ້ນ້ອງຫັ້ນນະ ຍັງໄປເອົາບິນນຳນ້ອງ ຂ້ອຍຢ້ານແຕ່ວ່າ ສົງໄສວ່າບໍ່ຄີບິນໃຫ້ນ້ອງເນາະ ຂ້ອຍຢ້ານບໍ່ຄີບິນ ຄີບິນຢູ່ ແຕ່ວ່າອັບເດດໄດ້ໃດ ອັບເດດທີ່ວ່າບໍ່ສົ່ງບິນ ຖືວ່າລົບ ຂ້ອຍຢ້ານຊິເປັນແນວນັ້ນບໍ່ຈັກ ຈັ່ງວ່າມາເອົາບິນນຳນ້ອງຢູ່ທີ່ໜ້າໂຮງຮຽນ ມາເອົາບິນເນາະ ມາເອົາບິນຢູ່ທີ່ໜ້າໂຮງຮຽນໂລດ ນ້ອງກະໃຫ້ໄປນະ ເຂົາແນວຄົນບໍ່ຮູ້ຈັກເນາະ ຄົນ ປ.5 ແບບເດັກນ້ອຍຍັງຊື່ບື້ຢູ່ ກະຍັງເຮັດລົງໄດ້ເນາະ. ກະຂໍໃຫ້ເບິ່ງກ້ອງວົງຈອນເນາະ ເບິ່ງຄົນທີ່ວ່ານ້ອງໄປຊື້ເລກນຳເນາະ ນ້ອງໄປຊື້ເລກນຳ ຄົນລາວນີ້ນະ ຍັງເຮັດລົງໄດ້ ເຮັດກັບເດັກນ້ອຍຕາດຳໄດ້ ຈັກຊິວ່າຈັ່ງໃດເນາະ. ເຫັນເງິນໜ້າລ່ຳ ເຫັນຄຳໜ້າແຫຼ ຄືເຂົາວ່າເນາະ. ໂອ້ໂຫ ບໍ່ໜ້າເຊື່ອເລີຍວ່າຊິເຮັດກັບຄົນນ້ອຍໆໄດ້ ຄົນໂຕນ້ອຍໆໄດ້. ອັນນີ້ກະຊິ ໂອ້ ບໍ່ໜ້າເຊື່ອເນາະທຸກຄົນເນາະ. ຄິດວ່າແນວໃດວ່າຊິໄດ້ຄືນຫຼືບໍ່ ນ້ອງ ຊິໄດ້ຄືນຫຼືບໍ່ 50 ລ້ານ? ຄັນມີກ້ອງວົງຈອນນີ້ແມ່ນໄດ້ຄືນແທ້ໆ. ບາງເທື່ອກະຊິມີກ້ອງວົງຈອນກະມີຢູ່ທີ່ໜ້າໂຮງຮຽນເນາະ ຫຼືວ່າຢູ່ບ່ອນໃດກະຕາມ ຫຼືວ່າບ່ອນນ້ອງໄປຊື້ເລກກະຕາມ ໃຫ້ເບິ່ງກ້ອງວົງຈອນເຂົາວ່າຊື້ເລກນຳໃຜແທ້ ນຳແມ່ເລກໃດແທ້. ບໍ່ທຳມະດາເດ້ ນ້ອງຄົນນີ້ກະບໍ່ແມ່ນນ້ອງຄົນທີ່ວ່າຊິລ່ຳລວຍ ນ້ອງຄົນນີ້ກະຄືຄົນທີ່ວ່າລຳບາກ ແລະ ທຸກຍາກ ບໍ່ຄິດດອກວ່າຊິຊື້ເລກ ໃຜວ່າຊິໄປຊື້ເລກໃບແສນປານນັ້ນເນາະ. ແຕ່ລະມື້ຍັງໄປໂຮງຮຽນມື້ລະ 2,000 ກີບ 2,000 ກີບກະຍັງຈົນຊິບໍ່ໄດ້ພຸ້ນແຫຼະ ໄປໂຮງຮຽນ. ອັນນີ້ນ້ອງຊິຄິດວ່າປະມານຊິຊື້ເລກດິນນີ້ແຫຼະ ຊິຊື້ເລກດິນນີ້ແຫຼະ ເກັບເງິນໃບແສນແລ້ວຊິຊື້ເລກດິນນີ້ແຫຼະ. ບໍ່ຄິດດອກຊິໄປຊື້ແບບເປັນແສນໂລດນະ. ຖືວ່າແມ່ເດັກນີ້ຖືວ່າຂາດຊວຍແລ້ວເນາະ ຄັນວ່າຂາຍເດັກເອົາເອງນີ້ຂາດຊວຍແລ້ວ ຄັນວ່າເຂົາເອົາໄດ້ນີ້ ຂາດຊວຍເນາະ. ບໍ່ໜ້າເຊື່ອກັບແມ່ເດັກທີ່ຂາຍເດັກໃຫ້ນ້ອງເນາະ ທີ່ໄປເອົາບິນນຳນ້ອງຫັ້ນນະ ບໍ່ໜ້າເຊື່ອເລີຍ. ຄົນລາວເຮົານີ້ແຫຼະ ຄົນລາວ ຄົນລາວເຮັດຄົນລາວ ຄົນລາວຕົ້ມຄົນລາວເນາະ ຕົ້ມຄົນລາວ ຕົ້ມຄົນທີ່ສ່ຳກັນກະຍັງໄຄແນ່ໃດ ພໍໄດ້ປຶກສາກັນໄດ້ເນາະ ຕົ້ມເດັກນ້ອຍຕາດຳໆ. ເດັກນ້ອຍບໍ່ທັນຈັກອີໂໜອີເໜ ບໍ່ທັນຈັກອີຫຍັງ ເດັກນ້ອຍກໍຍັງບໍ່ທັນຈັກວ່າເລກອີຫຍັງນະ ຊື້ໄປແລ້ວກໍແລ້ວ ແລ້ວກໍບໍ່ສົນອີກ. ໂອ້ ເນາະ ກໍຂໍໃຫ້ຈັບໄດ້ໄວໆເນາະ ເຮັດໃຫ້ນ້ອງໄວໆແດ່ ເພາະວ່ານ້ອງກໍຢາກໄດ້ເງິນໂຕນັ້ນເມືອໃຫ້ພໍ່ໃຫ້ແມ່ເນາະ.